ທີ 13 ມີນາ 2026 ນີ້ ຢູ່ທີ່ຕາແສງອຸທຸມ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງອຸທຸມຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງ ແລະ ບໍລິຫານລັດໃຫ້ມີຄວາມເຂັ້ມແຂງ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ພ້ອມດ້ວຍຮອງເລຂາພັກເມືອງ, ປະທານບັນດາທ່ານຄະນະປະຈຳພັກເມືອງ, ການນຳຂອງແຂວງ ແລະ ເມືອງ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ພອນພິລຸມ ນໍລະແສງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ລາຍງານການກະກຽມຄວາມພ້ອມໃນການສ້າງຕັ້ງຕາແສງອຸທຸມ. ເຫັນວ່າການສ້າງຕັ້ງຕາແສງອຸທຸມໃນຄັ້ງນີ້ ໄດ້ກຳນົດກົງຈັກການຈັດຕັ້ງຢ່າງຊັດເຈນ ເພື່ອຮັບປະກັນການດຳເນີນວຽກງານໃຫ້ມີປະສິດທິຜົນ. ຕາແສງອຸທຸມປະກອບມີ 13 ບ້ານ ຄື ບ້ານອຸທຸມພອນ, ບ້ານບຸງແກ້ວ, ບ້ານຫ້ວຍແຮ່, ບ້ານດົງຫົວບ້ານ, ບ້ານທ່າແສງ, ບ້ານທ່າໂພສີ, ບ້ານປ່າກ້ວຍ, ບ້ານຫົວດອນໄຊ, ບ້ານທາດດອນໄຊ, ບ້ານໝາກມີ, ບ້ານກອກ, ບ້ານຕຸ່ມໃຫຍ່, ບ້ານຕຸ່ມນ້ອຍ. ພ້ອມກັນນີ້ຍັງໄດ້ສ້າງຕັ້ງຄະນະພັກຮາກຖານຕາແສງອຸທຸມ ປະກອບມີ 12 ໜ່ວຍພັກທີ່ຂຶ້ນກັບ, ມີຄະນະພັກເກົ້າສະຫາຍ, ຄະນະປະຈຳສາມສະຫາຍ. ນອກນັ້ນຍັງປະກອບມີຫ້າໜ່ວຍງານວິຊາການສະເພາະ ຄື ໜ່ວຍງານບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ, ປກສ ແລະ ອົງການຈັດຕັ້ງມະຫາຊົນ, ມີພະນັກງານທັງໝົດ 13 ທ່ານ, ໃນນັ້ນຍິງສາມທ່ານ. ໃນພິທີຍັງໄດ້ປະກາດຂໍ້ຕົກລົງແຕ່ງຕັ້ງບຸກຄະລາກອນຫຼັກຂອງຕາແສງດັ່ງນີ້: ໜຶ່ງ ທ່ານ ຄຳໝັ້ນ ໄຊສະຫວັນ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງອຸທຸມ, ສອງ ທ່ານ ສີສະແຫວງ ແສງສະຫວ່າງ ເປັນຮອງປະທານ, ສາມ ທ່ານ ຫັດສະກຸນ ພິມມະສອນ ເປັນຮອງປະທານ. ນອກນັ້ນຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍພິທີ, ທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ໃຫ້ກຽດກ່າວໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະພັກບໍລິຫານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ລົງສູ່ຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ມີພິທີເປີດປ້າຍຫ້ອງການຕາແສງອຸທຸມຢ່າງເປັນທາງການ, ພ້ອມທັງຫຼັ່ງຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນໂອກາດເປີດຕາແສງໃໝ່ໃນຄັ້ງນີ້.